ສະບາຍດີທຸກຄົນ ອ້າຍນ້ອງໆ ນັກຕຶກປາເນາະ ສາຍເຫຍື່ອປອມທຸກຄົນ. ມື້ນີ້ພາມາເຂົ້າໝາຍບ່ອນເກົ່າເນາະ. ໂອ້ ມື້ນີ້ບ່ອນເກົ່າແຕ່ບໍ່ຄືເກົ່ານະມື້ນີ້. ແຮງເຢັນກ່ອນມື້ກ່ອນອີກເນາະ ແຖມມີລົມອີກເນາະ. ດຽວມື້ນີ້ເຮົາກັບມາຕາມຫາປາຄໍ່ໃຫຍ່ ໜ້າປາກທໍ່ເນາະ ຊິມີໂຕບໍ່? ເລີຍເນາະ ເຫຍື່ອທີ່ຂ້ອຍໃສ່ເນາະ. ມັກໃຜມັກມັນເນາະ ສຳລັບເຫຍື່ອ ບໍ່ມີຖືກບໍ່ມີຜິດເນາະ ແລ້ວແຕ່ຄົນ. ມາ ດຽວມາເລີ່ມກັນເລີຍເນາະ. ມື້ນີ້ກໍຊິໄປດົງໂດກອີກເນາະ. ໂຕນີ້ເອົາອອກກ່ອນ. ໜາວເນາະ ເຢັນ ແລ້ວກໍມີລົມພັດ ພັດເບິດຄືນເນາະ ລົມກໍ. ນີ້ເລີຍເນາະ ຊຸດກ່ອນໄປຫຼິ້ນຜິວນ້ຳມາເນາະ ກໍເລີຍວ່າຍັງບໍ່ທັນໄດ້ປ່ຽນເປັນໃຕ້ນ້ຳ. ມາຕີເປັນໃຕ້ນ້ຳກ່ອນ ເອີຍ ຜິວນ້ຳກ່ອນເນາະ ມັນຊິກັດບໍ່? ຖ້າກັດກໍຊິໄດ້ເຫັນໂຕເນາະ. ດຽວມາລອງເບິ່ງ ເພາະວ່າມັນມີມອງເດ້ ມື້ວານນີ້ເຫັນເຂົາເຈົ້າໃສ່ມອງ ບໍ່ຮູ້ເຂົາເອົາອອກແລ້ວ. ດຽວມາລອງເບິ່ງເນາະ. ນ້ຳລົງອີກເນາະ ມື້ນີ້ກະ ມອງກໍໜ້າຈະເອົາອອກແລ້ວບໍ່? ໜ້າຈະເອົາອອກແລ້ວເນາະ. ໂອ້ ຍຸງກໍວ່າມາຕອມຫົວ. ມີໂຕນ້ອຍກັດກີ້ນີ້. ປ່ຽນເປັນຫຼິ້ນໃຕ້ນ້ຳເອົາເນາະ ຜິວນ້ຳມັນບໍ່ກັດ ມັນຍັງນອນຢູ່. ເອົາໄປປຸກມັນກ່ອນ. ມັດຈັ່ງຊີ້ເລີຍເນາະ ຈັກຮອບກໍແລ້ວແຕ່ຄົນມັກ ປະມານສ່ຳນີ້ກໍພໍ. ບາດແລ້ວຈຶ່ງເອົາກາໄຟລົນເນາະ ຕອນນີ້ມັນລົມພັດແຮງໂພດ. ໄປ ດຽວໄປຕິດຕາມກັນ. ລາປ່ຽນເຫຍື່ອຕ້ອງປັບເນາະ. ໂອ້ຍ ຂີ້ມູກໄຫຼເລີຍເນາະ ຕາກລົມມາ. ເຮົາຈະໃຊ້ສະເຕັບແບບເກົ່າເນາະ ລາກມາຕາມພື້ນເນາະ ແລ້ວກໍສັ່ນປາຍຄັນ. ໂອ້ ມື້ນີ້ໜ້າຈະບໍ່ໄດ້ໂຕເນາະ ເພາະວ່າເຈົ້າເອົາມອງມາລົງເທື່ອໜຶ່ງ. ງຽບເລີຍເນາະ. ກັດແລ້ວ. ນີ້ ນີ້ ກັດແລ້ວ ຢູ່ບໍ່ນີ້? ໂອ້ ຢູ່ ແຕ້ມແລກມາລະ. ດຽວມື້ນີ້ຈະຂໍເກັບເນາະ ເອົາໄປໃຫ້ແມ່ເຖົ້າ. ໃສ່ສ່ຳນີ້ກໍຖືວ່າໄດ້ຢູ່ເນາະ ເຕັມປາກເລີຍໂຕນີ້. ແຕ້ມແລກເຮົານະ ມາລະ. ໄປ ດຽວຕິດຕາມໂຕຕໍ່ໄປ. ເອົາແລ້ວເນາະທຸກຄົນເນາະ ມາຮອດລະ ໝາຍຫຼັງຕະຫຼາດດົງໂດກ. ຫຼາຍຄົນກະຢູ່ດົງໂດກ ແຕ່ບໍ່ຮູ້ເນາະວ່າໝາຍນີ້ຢູ່ໃສ ຢູ່ບ່ອນໃດເນາະ. ເຊິ່ງວ່າໂຕນີ້ມັນທາງໄປອັນຕະຫຼາດດົງໂດກເນາະ ຫຼັງຕະຫຼາດດົງໂດກ ບ່ອນຄະນະປ່າໄມ້ເນາະ. ແລ້ວກະມັນຈະອອກໄປໜອງຕໍເນາະ ໂຕນີ້ເນາະ. ເສັ້ນໂຕນີ້ກະອອກຈາກນີ້ໄປເນາະ ມັນກໍຈະຂຶ້ນໄປນາຖົມ ອອກໄວຫວານພຸ້ນເນາະ ອອກສີ່ແຍກເນາະ. ຜູ້ໃດຢູ່ນີ້ກໍລອງມາລອງໄດ້ເນາະ. ອັນນັ້ນກໍໃຄແຕ່ລໍນັ່ງຕຶກຢູ່ຫັ້ນເນາະ ຕຶກກະດຸ້ງ ກໍຊິໄຄແດ່. ບາງຄົນເຂົາເຈົ້າກໍເລາະຍ່າງເລີຍເນາະ. ມາ ດຽວເຮົາມາຫາປາຄໍ່ຢູ່ນີ້ເນາະ ຕ້ອງມີໂຕໂລດຢູ່ນີ້. ໂອ້ ຂຶ້ນໄປເທິງເລີຍ. ເອົ້າ ໄມ້ແລກກະເກາະເລີຍເວີຍ. ໂອ້ຍ ອີ່ຫຍັງເກາະ. ອາກາດເຢັນນີ້. ໄປ ເຮົາເບິ່ງ. ເທື່ອມີຄົນມາກວນກ່ອນເນາະ. ນ້ຳລົງຫວາ? ຕອນນັ້ນມັນຄືເຫັນມີດິນຢູ່ນີ້ ມັນໄປໃສແລ້ວຫວາ? ບ່ອນນີ້ມັນຈະມີເນີນດິນຢູ່ເນາະ. ເອົ້າ ເອີຫວາ ໄປໃສຫວາ? ບໍ່ເຫັນເລີຍ. ນ້ຳຂຶ້ນຫຼືນ້ຳລົງວະ? ຄືວ່ານ້ຳລົງເດ້. ຄືວ່າບ່ອນນີ້ມັນຕື້ນນະ. ໂອ້ຍ ນະ. ກັດແລ້ວທຸກຄົນ. ປາກັດແລ້ວ. ຢູ່ເນາະ ຢູ່ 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 ນີ້. ໂຕໃຫຍ່ເລີຍແຫຼະໂຕນີ້. ໂອ້ໂຫ ມາແລ້ວ ກັດເລີຍເຕັມປາກ. ເຫັນບໍ່? ນີ້ເນາະ ຜິວນ້ຳບໍ່ເອົາ ເຕັມປາກເລີຍໂຕນີ້ ອ້ວນໆ ກັດບັກແຮງໆ. ໂອ້ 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 ດຽວ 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 ແປັບໜຶ່ງ. ດີ້ນແຮງເລີຍ ມັນບໍ່ຍອມອ້າເວີຍ. ໂອ້ໂຫ ໄຊອ້ວນໆເລີຍເນາະໂຕນີ້ ແຕ່ວ່າໂຕມັນສັ້ນເນາະ. ແຕ້ມທີສອງເຮົາ ໃຊ້ໄດ້ເລີຍໂຕນີ້ເນາະ ອ້ວນໆເລີຍ ເຕັມປາກ ກັດເຫຍື່ອໃຕ້ນ້ຳເນາະ. ນີ້ເລີຍ ບອກແລ້ວບໍ່ມີພາດເນາະບ່ອນນີ້. ອຸ້ຍ ລະວັງມືເນາະ ອັນຕະລາຍ ປານີ້ດີ້ນແຮງ. ຫຼຸດລະ. ເກັບ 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 ເກັບ. ໂອ້ຍ ໄປຕາມໂຕຕໍ່ໄປເນາະ ມາລະ. ບໍ່ເອົາເນາະ. ກັດແລ້ວທຸກຄົນ ກັດໃກ້ໆເລີຍ. ບໍ່ຮູ້ວ່າຢູ່ບໍ່ ຢູ່ເນາະ. ເອົ້າ ແມ່ງ ມັນເຂົ້າໄປໃນນີ້ ເບັດກໍບໍ່ອອກ. ເບິ່ງດູ ມີໄຊຢູ່ເດ້ກາງເກງນີ້. ກັດຢູ່ໃກ້ໆເລີຍ. ຂຶ້ນຢູ່ນີ້. ປາກັດ ປາກັດທຸກຄົນ. ເຫຍື່ອຕົກກັດເລີຍ ເຫຍື່ອຕົກກັດເລີຍ. ລາກມາເທົ່າໃດນີ້ ແຕ້ມທີສາມມາລະ. ໂອ້ໂຫ ເຕັມປາກເລີຍເນາະໂຕນີ້. ນີ້ທະລຸຂ້າງ ໄຊພໍດີ ໄຊສ່ຳກັບຊຸດກ່ອນເລີຍ. ໂຢ້ຍ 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 ຢ່າໄປພັນນະ. ໂອເຄ ແຕ່ວ່າພັນມືບັດນີ້. ເນາະ ເກັບ ຕິດຕາມຕົວຕໍ່ໄປເລີຍເນາະ. ແຕ້ມທີສາມລະ. ເບິ່ງໂຕເປັດນະ ບັກຫຼາຍຢູ່ພຸ້ນ. ໃຫ້ມັນໄປຟາກນັ້ນເດີ ຢ່າມາຟາກນີ້. ລົມເວີຍ. ມັນມາລະ. ຖ້າເບິ່ງຕອນປາກັດເລີຍເນາະ ຮູ້ສຶກວ່າຢາກດົນຢູ່. ມັນດົນເນາະ ຫຼິ້ນໃຕ້ນ້ຳ. ເອົາລະທຸກຄົນ ກົດຖ່າຍບໍ່ທັນ ລືມວ່າປິດກ້ອງເນາະ. ກ້ອງມັນບໍ່ໄດ້ກົດຖ່າຍດົນ ແລ້ວມັນຈະປິດເອງເນາະ ແລ້ວໄປກົດ ກົດບໍ່ຕິດເນາະ. ຫາກໍເປີດ ມັນກັດຢູ່ມຸມນີ້ເນາະ ມຸມບ່ອນແຖວໃກ້ໆນີ້ ສົ່ງດົນເຕີບເນາະ. ເບິ່ງເຕັມປາກເລີຍໂຕນີ້ ນີ້ເລີຍເນາະ. ໄຊພໍດີງາມເນາະ ສ່ຳກັບຊຸດກ່ອນນະ. ແຕ້ມທີສີ່ເຮົາເນາະ ມາລະ ນີ້ເນາະ. ຊົ່ວຊິກັດ ໂອ້ຍ ເບິ່ງພຸ້ນເຈົ້າຖິ່ນ ມາໄລ່ລະເຈົ້າຖິ່ນກໍໄດ້. ຕອນນີ້ເຮົາໄດ້ຢູ່ສີ່ໂຕເນາະ. ໂຕນີ້ກໍເຕັມປາກເລີຍໂຕນີ້. ດູ ນີ້ເລີຍນະ ເຕັມປາກ ໂຕນ້ອຍໜຶ່ງ. ສົ່ງດົນເຕີບເນາະໂຕນີ້. ດຽວຂໍປົດແລ້ວກໍຕິດຕາມໂຕຕໍ່ໄປເລີຍເນາະ. ປົດກ່ອນ. ໄປ ກັບເນາະ ມັນບໍ່ກັດ ໜ້າຈະເບິດໂມງມັນລະ. ໄປ ສະຫຼຸບຜົນງານເນາະ. ເອີຍ ມື້ນີ້ກໍໄດ້ມາສາມບໍ່ ສີ່ໂຕເນາະ. ເອົາໄປເບິ່ງກັນຢູ່ເທິງ. ມາສວຍໜ້ອຍໜຶ່ງເນາະ 6 ໂມງຊິ 20 ປາຍລະ ຊິເຄິ່ງລະນະ. ຄັນມາຊ່ວງ 5 ໂມງເຄິ່ງນີ້ພໍດີເນາະ ມາຮອດ. ສະຫຼຸບຜົນງານເນາະ ມື້ນີ້ໄດ້ໂຕໃຫຍ່ໂຕໜຶ່ງເນາະ ເຫັນບໍ່? ນີ້ ໜຶ່ງ ສອງ ສາມ ສີ່ໂຕເນາະ ມີສີ່ໂຕ. ບັກນີ້ໃຫຍ່ກວ່າໝູ່ເນາະ ບັກນີ້. ແຄ່ ກໍຖືວ່າໝານເນາະ ຖືວ່າລອດເນາະມື້ນີ້. ໂອເຄຢູ່. ມາຊ່ວງເຊົ້າໜ້ອຍໜຶ່ງເນາະ ອາດຈະໄດ້ຫຼາຍກວ່ານີ້ເນາະ ເພາະວ່າສວຍແລ້ວປາມັນບໍ່ຄ່ອຍກັດເນາະ ຂ້ອຍວ່າຢູ່ ອາດຈະເປັນສະເພາະໝາຍນີ້ເນາະ ສ່ວນໂຕແລ້ວຄິດວ່າຕອນເຊົ້ານີ້ກັດດີເນາະ ຊ່ວງເຊົ້າມືດໜ້ອຍໜຶ່ງພໍດີ ຄັນມາຮອດກະໝ່ອງ 6 ໂມງນີ້ພໍດີເນາະ ເພາະວ່າມັນມີຄົນມາແດ່ເນາະ ເຂົາເຈົ້າລົງເກັບປາຢູ່ມອງເນາະ ແລ້ວກະຕຶກກະດຸ້ງຍ່າງເລາະເນາະ ກະມີຜູ້ໜຶ່ງລາວຢູ່ນີ້ ຍ່າງເລາະໄປເລາະມາຢູ່ ແລ້ວກະອຸປະສັກກະເປັດເນາະ ຢູ່ນີ້ ໝາຍຢູ່ນີ້ຕ້ອງແມ່ນເປັດ ມັນໄປທຸກບ່ອນເນາະ ທຸກແຈ ໄລ່ປາກ່ອນ ຄັນເຮົາຕຶກປາຢູ່ມັນຍັງມາຫາເຮົານະ ມັນບໍ່ຢ້ານນະ ປາຕື່ນໄປເບິດ ມາຊ່ວງເຊົ້ານີ້ ເຂົາເຈົ້າຍັງບໍ່ໄດ້ປ່ອຍມັນເດ້ເນາະ ມີໂອກາດໄດ້ປານີ້ກະຄ່ອນຂ້າງຫຼາຍເນາະ ແລ້ວກະປາກັດດີເນາະ ຊ່ວງເຊົ້າ. ມາເວົ້າເລື່ອງອຸປະກອນເນາະ ເອົາຊຸດນີ້ມາ ໄດວາເນາະ ຊິນລຽນເນາະ ໄດວາ ເຫັນບໍ່? ຄັນເກົ່າເນາະ ຫຼາຍຄົນຖາມຕະຫຼອດເນາະ ໄດວາບາຊອນເນາະ ໂຕນີ້ເປັນລຸ້ນເກົ່າເນາະ ສີແດງ ປີ 2019 ນີ້ແຫຼະ ຄັນຈື່ບໍ່ຜິດເນາະ ເບດແມ່ນ ເຫັນບໍ່? ກ້ອງນີ້ມັນບໍ່ໂຟກັສເນາະ ເບດ 5.12 ເນາະ ເບດສາຍເນາະ ເບດເຫຍື່ອແມ່ນເທົ່າໃດວະ? 16 ຫາ 3 ວະ ຫາ 80 ອອນເນາະ 8 ອອນ ບໍ່ຮູ້ວ່າມັນເທົ່າໃດເນາະ ຜູ້ໃດຮູ້ກະອະທິບາຍຕື່ມເນາະ ໂຕພວກນີ້ແມ່ນບໍ່ຮູ້ປານໃດ. ສາຍເປັນ PE1 ເນາະ ຂ້ອຍໃສ່ເນາະ ສອງໂມ້ ກໍໜຶ່ງເນາະ ມັນ 100 ແມັດເນາະ 100 ແມັດ ຂ້ອຍໃສ່ໂມ້ໜ່ວຍໜຶ່ງພຽງແຕ່ 50 ແມັດເນາະ ແບ່ງເຄິ່ງເນາະ ເຫຼືອໆ ຕີ 50 ແມັດນີ້ ໂອ້ໂຫ ສ່ວນເຈົ້າຊິໝູນມາເນາະ ເມື່ອຍແຂນເນາະ 20 30 ກໍຖືວ່າໂອເຄລະເນາະ ຕີໄປພໍດີລະ ເອົາຫຍັງຫຼາຍເນາະ. ສາຍໜ້າແມ່ນ 20 ປອນເນາະ PE1 ສາຍໜ້າ 20 ປອນ ໃສ່ສະຕັອບເປີກັບຕະກົ່ວສາມກ້າມ ເຫຍື່ອເປັນໜອນຢາກເນາະ ແລ້ວກໍເບັດ 2 ໂອ 2 ໂອກັບ 1 ໂອເນາະ ທີ່ຂ້ອຍໃຊ້ ກໍປະມານນີ້ເນາະ ໂມ້ ອຸປະກອນຄັນສາຍເນາະ ຄັນແມ່ນຄັນສອງທ່ອນເນາະ ຄັນຂອງຂ້ອຍເປັນຄັນສອງທ່ອນ ຍາວ 6 ຟຸດ 7 ເຫຼືອໆເນາະ ຕີນີ້ພໍດີເນາະ ຄັນເວດສ່ຳນີ້ກັບໝາຍບ້ານເຮົາເນາະ. ກະຈົບໄປລະ ຂໍກັບກ່ອນເນາະ ມື້ນີ້ເນາະ ໄວ້ພົບກັນໃໝ່ຄລິບໜ້າເນາະ ຝາກກົດໄລ ກົດຕິດຕາມເນາະ ໄປກ່ອນ ໃຈ.